ພີ່ນ້ອງເອີຍ ກະມາຮອດບ່ອນເອົາເຄື່ອງຂອງແລ້ວພີ່ນ້ອງເນາະ. ໂອ້ ປະເພດລູກບີແບບນີ້ເນາະ. ໂອ້ ຊິປະມານນີ້ເນາະພີ່ນ້ອງເນາະ. ໂອ້ ມັນເປັນທອງເຫຼືອງເນາະ ສະເພາະລະຈັ່ງແພງເນາະ. ແມ່ນໆໆ. ອັນນີ້ທັງເບິດນີ້ເທົ່າໃດເນາະ? 2,200 2,200 ບາດ. ສະຫຼຸບແລ້ວ ອັນປ່ອງລະ 2,200 ບາດເນາະ. ແມ່ນ. ຫ້າປ່ອງ ນີ້ບີປະເພດນີ້ເນາະ. ຫຼອມມາເດ້ ຕົວຜູ້ກັບຕົວແມ່. ອໍ ຕ້ອງສັ່ງເປັນພິເສດເນາະ. ແມ່ນ. ທອງເຫຼືອງ. ຄັນອັນ 3 ນິ້ວມັນກໍແພງຂຶ້ນໄປອີກ. ອັນນີ້ຫຼໍ່ເອົາ. ແມ່ນ. ຫຼໍ່ເນາະ. ນີ້ເວລາເອົາໄມ້ລົງແທ່ນແລ້ວກໍເລື່ອນເລີຍຊິເລີຍເນາະ. ແມ່ນ. ໂອ້ ບໍ່ມີລູກບີເນາະ ຊະນິດນີ້. ເອົາ ຕົວນີ້ຊິໃຫຍ່ກວ່ານີ້ ຕົວນີ້ ຕົວໃຫຍ່. ຖ້າເກີດວ່າອັນນ່າ ສັ່ງເພີ່ມອີກ 16 ລູກນີ້ ມັນຖືກເທົ່າໃດເນາະ? ຍັງເຫຼືອ 16 ເລີຍເນາະ. 600 ນີ້ເນາະ. ເອີ ບໍ່ 500 ເອີ ຄ່າຫິ້ວ ຄ່າຫິ້ວມາ. ໂອເຄ ທາງວາລາກໍຈະໄດ້ຈ່າຍເງິນເລີຍເນາະພີ່ນ້ອງເນາະ 1,540,000 ເນາະ. ນັບເບິ່ງກ່ອນ ລ້ານໜຶ່ງ ລ້ານໜຶ່ງ. ໂອເຄ. ພີ່ນ້ອງເອີຍ ຊ່າງເພິ່ນຊິມາອະທິບາຍເລື່ອງສີເນາະ. ເອີ ສີ ລາຄາສີພີ່ນ້ອງເອີຍ. ເອີ ກໍ 2,800 ເນາະ. 2,800. ແມ່ນ ຄັນເປັນ ED88 ກໍໂຕໜຶ່ງ 3,200 ຫັ້ນນະ. ຄືເອົາແທ້ສຸດເລີຍ. ແມ່ນ. ຫຼືວ່າເຮົາຊິມາທາໄມ້ນີ້ ກະວ່າຊິເອົາຂອງແທ້ເລີຍ. ແມ່ນ. ອັນຊ່າງຄິດວ່າມັນໃຊ້ຈັກຖັງ? ປ່ອງລະຖັງ. ປ່ອງລະຖັງ. ປ່ອງໜຶ່ງໄດ້ຖັງໜຶ່ງ ຕົວນີ້ກໍໄດ້ຖັງໜຶ່ງເນາະ. ພົ່ນແດງ ຫຼັງແດງເນາະ ທາງຫຼັງກໍແດງ ທາງໜ້າກໍແດງ. ສະເພາະເປັນລາຍແຫຼະ ພົ່ນຕົວນີ້ເນາະ. ຄູ່ລະຖັງເລີຍແມ່ນບໍ່ນີ້? ແມ່ນ ຄູ່ລະປ່ອງ ຄູ່ລະປ່ອງເລີຍ. ຄືເຮົາເອົາຄວາມໜາບໍ່ ຫຼືວ່າ ແມ່ນ ແນວໃດ? ທາໜາໆ ທາຊ້ຳໆໄປນີ້ບໍ່? ແມ່ນ. ອໍ ປ່ອງໜຶ່ງກໍໄລ່ ແລ້ວກໍຕົວນີ້ກໍ 3,000 3,000 ຕົວນີ້ 2,100 ເນາະ 2,100 ກໍ 5,100. ສອງອັນນີ້ບໍ່? 5,100. ປ່ອງໜຶ່ງ ປ່ອງໜຶ່ງຖືກ 5,100 ເນາະ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ມື້ນີ້ເບົາຫຼ້າກໍມາຢູ່ທີ່ວັດເນາະ ທາງອັນບ້ານຫົວເມືອງ ເມືອງຈຳພອນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ກໍໄດ້ມາຈ່າຍເນາະ ຫຼືວ່າມາຈ່າຍເງິນໃຫ້ທາງວັດພີ່ນ້ອງເອີຍ ເປັນສະພານບຸນໃຫ້ທາງແມ່ແກ້ວ ແລ້ວກໍທາງແມ່ຕູ້ USA ພີ່ນ້ອງເອີຍ. ເພິ່ນກໍໄດ້ສ້າງສາວັດວາອັນນີ້ໄວ້ເນາະພີ່ນ້ອງ ຫຼືວ່າສົມທົບໃນການສ້າງເນາະພີ່ນ້ອງເນາະ. ດຽວເບົາຫຼ້າກໍຊິໄດ້ເຂົ້າໄປເບິ່ງອັນທາງວັດນີ້ເນາະພີ່ນ້ອງ ໜ້ອຍໜຶ່ງ ແລ້ວກໍຊິໄດ້ໄປຈ່າຍຄ່າລູກບີເນາະພີ່ນ້ອງ. ເພິ່ນເອົາມາທົດສອບເບິ່ງອັນສີ່ລູກພີ່ນ້ອງເອີຍ ແລ້ວເຮົາຊິຖາມລາຍລະອຽດວ່າລູກບີອັນແຕ່ລະລູກລາຄາເທົ່າໃດ ແລ້ວກໍຄ່າຂົນສົ່ງມັນແບບໃດອີກພີ່ນ້ອງເອີຍເນາະ ວ່າເຮົາຈະໄດ້ເອົາມາໃສ່ກັບອັນນ່າ ບານປະຕູພີ່ນ້ອງເອີຍ. ດຽວຈະໃຫ້ທຸກຄົນເບິ່ງກ່ອນເນາະ ເບົາຫຼ້າຊິໄດ້ໄປຈ່າຍເງິນກ່ອນເນາະ ເພາະວ່າທາງເພິ່ນສົ່ງຂອງມາແລ້ວເນາະ ທາງອັນຍາຄູເພິ່ນ ຫຼືວ່າທາງອັນເຈົ້າອາວາດໃນວັດນີ້ແຫຼະພີ່ນ້ອງ ເພິ່ນບໍ່ອັນມີເງິນ ເບົາຫຼ້າກໍຊິໄດ້ໄປຈ່າຍໃຫ້ເພິ່ນເນາະ ໄປຈ່າຍແລ້ວກໍມາໄລ່ຄ່າສີຄ່າຫຍັງອີກພີ່ນ້ອງເອີຍ. ເອົາ ຂໍອະນຸຍາດຂຶ້ນມາເນາະພີ່ນ້ອງເນາະ ຂຶ້ນມາຖ່າຍ ຖືວ່າກະໂລນີ້ເພິ່ນປູເສັດເປັນທີ່ຮຽບຮ້ອຍແລ້ວເນາະ. ນີ້ ປະຕູນີ້ແຫຼະພີ່ນ້ອງນີ້ ເພິ່ນກໍປິດໄວ້ບໍ່ໃຫ້ຄົນເຂົ້ານີ້. ໃສ່ລູກບີພີ່ນ້ອງເອີຍ ບີແກນນີ້ ເພິ່ນຊິສົບບີເຂົ້າໄປໃນຫັ້ນນະ ຂ້າງລ່າງສີ່ລູກເນາະ. ເພິ່ນຈະເອົາລູກໃຫຍ່ມາທົດລອງເບິ່ງກ່ອນພີ່ນ້ອງເອີຍເນາະ. ອ່ະ ໂອເຄພີ່ນ້ອງເອີຍ ທາງວາລາກໍໃຫ້ທຸກຄົນ ຫຼືວ່າໃຫ້ທາງແມ່ເພິ່ນເບິ່ງຄ່າວໆກ່ອນເນາະ. ສ່ຳນີ້ແຫຼະ ກໍຊິໄດ້ໄປຈ່າຍຄ່າລູກບີກ່ອນພີ່ນ້ອງ ລູກບີ ແລ້ວກະມາໄລ່ເງິນຄ່າສີມັນຖືກປ໋ອງເທົ່າໃດເນາະ. ເພິ່ນວ່າຕ້ອງການເປັນບີ ເປັນຂອງໄທພີ່ນ້ອງ ບີນີ້ສັ່ງມາຈາກປະເທດໄທ ແລ້ວກະສີກະສັ່ງມາຈາກປະເທດໄທ. ເພິ່ນວ່າເອົາສີຂອງແທ້ພີ່ນ້ອງເອີຍ ຖ້າສີຂອງແທ້ມັນຖືກແດດຖືກຫຍັງ ມັນກະຊິນານອັນນະເນາະ ນານເສື່ອມນານຫຍັງແຫຼະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເອີຍ ວາລາກໍຊິໄປບ່ອນຂົນສົ່ງ ບ່ອນທີ່ເພິ່ນສົ່ງລູກບີມາ ທາງຍາຄູເພິ່ນກໍຖ້າຢູ່ຫັ້ນເນາະ ທາງອັນຊ່າງເພິ່ນນຳເນາະ. ໂອເຄພີ່ນ້ອງເອີຍ ໄປພົບພໍ້ກັນຢູ່ບ່ອນຮັບຂອງເລີຍພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ກະມາຮອດບ່ອນເອົາເຄື່ອງຂອງແລ້ວພີ່ນ້ອງເນາະ. ໂອ້ ປະເພດລູກບີແບບນີ້ເນາະ. ໂອ້ ຊິປະມານນີ້ເນາະພີ່ນ້ອງເນາະ. ໂອ້ ມັນເປັນທອງເຫຼືອງນີ້ຫວາ ສະເພາະລະຈັ່ງແພງເນາະ. ແມ່ນໆໆ. ອັນນີ້ທັງເບິດນີ້ເທົ່າໃດເນາະ? 2,200 2,200 ບາດ. ສະຫຼຸບແລ້ວ ອັນປ່ອງລະ 2,200 ບາດເນາະ. ແມ່ນ. ຫ້າປ່ອງ ນີ້ບີປະເພດນີ້ເນາະ. ຫຼອມມາເດ້ ຕົວຜູ້ກັບຕົວແມ່. ອໍ ຕ້ອງສັ່ງເປັນພິເສດເນາະ. ແມ່ນ. ທອງເຫຼືອງ. ຄັນອັນລະ 3 ນິ້ວມັນກໍແພງຂຶ້ນໄປອີກ. ອັນນີ້ຫຼໍ່ເອົາ. ແມ່ນ. ຫຼໍ່ເນາະ. ນີ້ເວລາເອົາໄມ້ລົງແທ່ນແລ້ວກໍເລື່ອນເລີຍຊິເລີຍເນາະ. ແມ່ນໆ. ໂອ້ ບໍ່ມີລູກບີເນາະ ຊະນິດນີ້. ເອົາ ຕົວນີ້ຊິໃຫຍ່ກວ່ານີ້ ຕົວນີ້ ຕົວໃຫຍ່. ຖ້າເກີດວ່າອັນນ່າ ສັ່ງເພີ່ມອີກ 16 ລູກນີ້ ມັນຖືກເທົ່າໃດເນາະ? ຍັງເຫຼືອ 16 ເລີຍເນາະ. 600 ນີ້ເນາະ. ເອີ ບໍ່ 500. ເອີ ຄ່າຫິ້ວ ຄ່າຫິ້ວມາຄູ່ໜຶ່ງ. ຄູ່ລະ 100 ບໍ່ ຄູ່ໜຶ່ງ 250 ກະຫຼຸດຕົວນັ້ນ ຕົວເປັນສີ່ ເປັນ 2 ນິ້ວ ມັນກະຫຼຸດລົງໄປອີກ. ຫຼຸດວ່າເຮົາສັ່ງທີດຽວໄດ້ບາດນີ້ ບໍ່ຫຼຸດບໍ່? ນີ້ເຫຼືອ 200. ບໍ່ ບໍ່ຍາກນະ ຂ້ອຍຊິເຈລະຈາເຂົາຢູ່. ເອີ ເຈລະຈາໃໝ່ມຶງ ວ່າທັງເບິດມັນເທົ່າໃດແຫຼະ ແລ້ວທັງເບິດມັນຖືກເທົ່າໃດນະ? ເດີ ຕົວນັ້ນກໍຍັງສອງແປດ ຍັງ 8,000 ຢູ່ເດ້. ຍັງ 8,000 ເນາະ. ແມ່ນ. ຖ້າຈ່າຍຕົວນີ້ແລ້ວເນາະ. ໂອ້ ສະແດງວ່າ 8,000 ຫັ້ນ ມັນຄືເຮົາເວົ້າ ເຮົາປະເມີນກັນບໍ່ແມ່ນເນາະ. ແມ່ນ. ອັນນີ້ມັນຖືກຢູ່ ເພາະວ່າມັນຂະຫຍັບຂຶ້ນເດ້. ໄປແທກມັນບໍ່ຖືກ ມັນເປັນສອງ ຕົວໜ້າເປັນ 2 ນິ້ວ 2 ນິ້ວແຫຼະ ເປັນ 400. 250 2 ນິ້ວເຄິ່ງເລີຍ ຂຶ້ນອີກ 100. ອໍ ຂຶ້ນ 50 ບາດນະ. ຂຶ້ນອີກ 50 ບາດ. ສະຫຼຸບແລ້ວນີ້ ໄລ່ມູນຄ່າລວມດູທັງເບິດເລີຍຫະ. 2,200 ເລີຍ ສອງເຫຼືອ ເອົາຈະໄດ້ບີເທົ່ານີ້ ເອົາຈະແລັດເທົ່ານີ້ ກະແລັດລະເທົ່ານີ້. ກະແລັດເທົ່ານີ້ເນາະ. ແມ່ນ. ໂອເຄ ສະນັ້ນກໍຊິຈ່າຍຕົວນີ້ກ່ອນເນາະ. ເອີ ຈ່າຍຕົວນີ້ກ່ອນເນາະ. ໂອເຄ ອັນຈ່າຍເປັນເງິນກີບ ໄລ່ອອກມາເປັນເງິນກີບດູ 1,540,000 ພີ່ນ້ອງເອີຍ. ກໍຈະໃຊ້ເງິນທາງແມ່ຕູ້ ແລະກະທາງແມ່ທ່ອນແກ້ວ ພີ່ນ້ອງເອີຍເນາະ ທີ່ເພິ່ນຝາກໄວ້ນຳບ່າວຫຼ້າເມື່ອກ່ອນເນາະ. ແຕ່ວ່າສີນີ້ເຮົາສັ່ງນຳໃຜສັ່ງ? ສີ ສັ່ງໃນນີ້ບໍ່? ບໍ່ ສັ່ງເພິ່ນຫິ້ວມາໃຫ້. ເພິ່ນຫິ້ວມາໃຫ້ອີກ. ແມ່ນ. ຖັງໜຶ່ງມັນຖືກຖັງເທົ່າໃດ? ດຽວ 3,000 ນັ້ນແຫຼະ ຂອງມັນນະ. ດຽວເຮົາໄປເບິ່ງຖັງກ່ອນເນາະ. ຍີ່ຫໍ້ຖັງອະໄລຫຍັງ ແລ້ວເຮົາກໍປະເມີນວ່າມັນ ຫ້າບານນີ້ມັນໃຊ້ຈັກຖັງປະມານນີ້ເນາະ. ເອົາ ດຽວເຮົາຊິຖ່າຍຕົວນີ້ ແລ້ວກໍກັບໄປວັດໃໝ່ອີກທີໜຶ່ງເນາະ. ເອົາ ໂອເຄ ໄປເບິ່ງຖັງສີພີ່ນ້ອງເອີຍ ຊິໄດ້ຈ່າຍເງິນກ່ອນທັງ ຍ່າຈັບກໍໄດ້ ຍ່າຈັບໃຫ້ເພິ່ນຖ່າຍ. ເອີ ບໍ່ ຈັບອອກມານອກກໍໄດ້ ຈັບອອກມານອກລູກໜຶ່ງ. ປະມານນີ້ເນາະ. ປະຕູສິມເດ້ ໃສ່ແບບບູຮານແລ້ວມັນໄຂບໍ່ໄດ້. ໂອເຄ ພີ່ນ້ອງ ດຽວທາງວາລາກໍຊິຈ່າຍເງິນໃຫ້ເພິ່ນ. ໂອເຄ ທາງວາລາກໍຈະໄດ້ຈ່າຍເງິນເລີຍເນາະ ພີ່ນ້ອງເນາະ 1,540,000 ເນາະ. ນັບເບິ່ງກ່ອນ ລ້ານໜຶ່ງ ລ້ານໜຶ່ງ. ໂອເຄ ເພິ່ນກໍຊິທອນໃຫ້ເຮົາ 10,000 ເນາະ ພີ່ນ້ອງ. ໂຕນີ້ ອັນນ່າ ແລ້ວເຮົາຍັງຊິສັ່ງມາໃໝ່ອີກເນາະ. ແມ່ນໆໆ ເຮົາກໍໄດ້ປ່ອງໜຶ່ງ. ກະພໍດີໃຫ້ທາງຍ່າສັ່ງມາເລີຍກໍໄດ້ ເອົາມາເບິດໆເລີຍກໍໄດ້ເນາະ. ແມ່ນ ທາງວາລາກໍຊິໄດ້ອັນມາຈ່າຍອີກຮອບໜຶ່ງເນາະ. ແມ່ນ ໆ ແຕ່ວ່າໃນສ່ວນຂອງຄ່າສີນີ້ ເຮົາຕ້ອງລວມລາຄາກ່ອນເນາະ. ແມ່ນໆ ວ່າລາຄາມັນເທົ່າໃດ ໄປເວົ້າກັນໃໝ່ອີກທີໜຶ່ງຢູ່ວັດພຸ້ນເນາະ ຍ່າເນາະ. ໄປ ແມ່ນໆ ເອົາ ນິມົນຍ່າໄປວັດພຸ້ນແຫຼະ. ໂອເຄ ພີ່ນ້ອງເອີຍ ໄປພູດຄຸຍກັນຢູ່ວັດຕໍ່ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ທາງວາລາກໍກັບຄືນມາທາງວັດອີກຮອບໜຶ່ງ ພີ່ນ້ອງເອີຍເນາະ. ແລ້ວກໍຊິມາເບິ່ງອັນສີນຳແດ່ ພີ່ນ້ອງເນາະ ເພາະວ່າທາງແມ່ແກ້ວເພິ່ນໃຫ້ມາຊື້ສີ ແຕ່ວ່າສີນີ້ເພິ່ນຕ້ອງສັ່ງມາແຕ່ໄທໂດຍຕົງ ເພິ່ນວ່າ ພີ່ນ້ອງເອີຍເນາະ. ນີ້ເພິ່ນວ່າເອົາຢູ່ໃນຮ້ານຄ້າ ເພິ່ນຢ້ານເປັນຂອງປອມ ພີ່ນ້ອງເອີຍເນາະ. ນີ້ ສີກໍຊິປະມານນີ້ແຫຼະເນາະ ດຽວຊິຖາມລາຄາເພິ່ນໃໝ່ອີກທີໜຶ່ງເນາະ ດຽວຊິຮ້ອງທາງອັນຊ່າງເພິ່ນມາເນາະ. ພີ່ນ້ອງເອີຍ ຊ່າງເພິ່ນຊິມາອະທິບາຍເລື່ອງສີເນາະ. ສີ ລາຄາສີ ພີ່ນ້ອງເອີຍ. ນີ້ກະຊິເປັນກະປ໋ອງແບບນີ້ແມ່ນບໍ່? ແຕ່ວ່າ ເປັນສີນັ້ນ ສີທິນເນີເນາະ. ສີທິນເນີ. ສີນ້ຳມັນ ສີທິນເນີເນາະ. ແຕ່ວ່າມັນເປັນສີທອງ ເປັນ ທອງຮອງພື້ນແດງ. ທອງຮອງພື້ນແດງເນາະ. ແມ່ນ. ອໍ ແທ້ ຖ້າເຮົາໃຊ້ອັນນ່າ ຢູ່ໃນຮ້ານຄ້າທົ່ວໄປນີ້ ມັນຊິຕາຍສີໄວບໍ່ ຫຼືແນວໃດ? ແມ່ນ. ແຕ່ວ່າໂຕນີ້ເປັນກາລັນຕີວ່າເປັນຂອງແທ້ເນາະ. ແມ່ນ. ນີ້ພີ່ນ້ອງເອີຍ ລາຄາແລ້ວມັນລົດແຕກຕ່າງແມ່ນບໍ່? ແມ່ນ. ລາຄານີ້ມັນຖືກປ໋ອງເທົ່າໃດ? ໂຕນີ້ກໍ 2,800 ນະ. 2,800. ແມ່ນ ຄັນເປັນ ED88 ກໍໂຕໜຶ່ງ 3,200 ຫັ້ນນະ. ຄືເອົາແທ້ສຸດເລີຍ? ແມ່ນ. ຫຼືວ່າເຮົາຊິມາທາໃໝ່ນີ້ ກະວ່າຊິເອົາຂອງແທ້ເລີຍ? ແມ່ນ. 3,200. ໂຕ 3,200 ບາດນີ້ນະ ໂຕນີ້ 2,800 ນະ. ໂອເຄ ໂຕ 3,200 ເນາະ. 3,200. ແມ່ນ. ໂອເຄ ແລະ ອັນຊ່າງຄິດວ່າມັນໃຊ້ຈັກຖັງ? ປ່ອງລະຖັງ. ປ່ອງລະຖັງ. ປ່ອງໜຶ່ງໄດ້ຖັງໜຶ່ງ ໂຕນີ້ກໍໄດ້ຖັງໜຶ່ງເນາະ. ຜົນແດງ ຫຼັງແດງເນາະ ທັງຫຼັງກໍແດງ ທັງໜ້າກໍແດງ. ສະເພາະເປັນລາຍແຫຼະ ຜົນໂຕນີ້ເນາະ. ຄູ່ລະຖັງເລີຍແມ່ນບໍ່ນີ້? ແມ່ນ ຄູ່ລະປ່ອງ ຄູ່ລະປ່ອງເລີຍ. ຄືເຮົາເອົາຄວາມໜາບໍ່ ຫຼືວ່າ ແມ່ນ ແນວໃດ? ທາໜາໆ ທາຊ້ຳໆໄປນີ້ບໍ່? ແມ່ນ. ອໍ ໂດຍໆໆໆ ໂຕຢາກໄດ້ໂຕ 3,200 ຖືວ່າດີສຸດເລີຍ. ເອີ ແມ່ນ ຢາກໄດ້ໂຕທອງແທ້ ໂຕນີ້ມັນ ແລ້ວບັດນີ້ ຊຸດໜຶ່ງບໍ່ນີ້? ແມ່ນ. ຊຸດໜຶ່ງຄູ່ກັນນີ້ເນາະ 3,200 ເນາະນີ້. ແມ່ນ. ຊຸດໜຶ່ງເນາະ. ໂອເຄ. ຄັນເປັນສີນັ້ນນ້ຳມັນມັນກໍບໍ່ເຖິງເນາະ. ສີນ້ຳມັນ ສີນ້ຳຈະບໍ່ເຖິງເນາະ ກໍເປັນສີທິນເນີຈະແພງເນາະ. ເອົາຂອງແທ້ສີທິນເນີເນາະ. ແມ່ນ ແຕ່ເປັນສີນ້ຳກໍຖືກ 2,300 ຕ້ອງນີ້ 2,300 34 ບໍ່ ຫຼື 355 ມັນກໍຖືກ ແມ່ນ ຮະ ແມ່ນບໍ່? ແມ່ນ. 15,000 ບາດພຸ້ນ ສະເພາະສີນີ້. ບໍ່ແລ້ວ ບໍ່ຮອດຕິ. ບໍ່ຮອດເນາະ. ປ່ອງໜຶ່ງກໍໄລ່ ແລ້ວກໍໂຕນີ້ກໍ 3,000 3,000 ໂຕນີ້ 2,100 ເນາະ 2,100 ກໍ 5,100. ສອງອັນນີ້ບໍ່? 5,100. ປ່ອງໜຶ່ງ ປ່ອງໜຶ່ງຖືກ 5,100 ເນາະ. ໂຕນີ້ຄັນເອົາໂຕ 2,800 ໂລດກໍໄດ້ຫັ້ນນະ ແຕ່ຢາກໄດ້ໂຕ 3,200 ບາດນີ້ນະ. ອັນໂຕນີ້ກໍໄດ້ ຄັນບໍ່ແທ້ໆກໍໄດ້ຢູ່ນະ. ໂຕ 2,800. ສີນີ້ປ່ອງລະ 5,000 ບາດ. ແມ່ນ. ກໍຄືປ່ອງໜຶ່ງ 5,000 ສີ ໂອ້ ໂຕນີ້ 2,000 ເນາະ. ເປັນໜ້າຫຼັງ ຄົນທາງຫຼັງ ທາງຫຼັງບ້ານ ຈ້ອຍກໍໄປໄວ້ຢູ່ພຸ້ນ. ສະນັ້ນກະ ຖ້າ ອັນນ່າ ມັນໄລ່ເບິ່ງດູ ອັນປ່ອງໜຶ່ງນີ້ ມັນຖືກ 5,000 ບາດແລ້ວເນາະ. ແມ່ນ. ແລ້ວບາດນີ້ ຫ້າປ່ອງ 2,500 25,000. ແມ່ນ. ຂອງໄລ່ແລ້ວຕະກີ້ຕົກ 28,000 ນະ ຄັນໂຕນະ ໂຕຕໍ່ ໂຕ 788 ນະ. ຄືຂອງແທ້ສຸດເລີຍເນາະ. ແມ່ນ. ພີ່ນ້ອງ 3,200 ແລ້ວນະ. ເອົາ ໂອເຄ ພີ່ນ້ອງເອີຍ ສະນັ້ນເຮົາກະ ອັນນ່າ ຊິໃຫ້ເຈົ້າສັ່ງອັນລູກບີມາກ່ອນເດີຊະເດີ. ໂດຍ. ແລ້ວຄ່ອຍມາສັ່ງສີທີຫຼັງເນາະ. ໂອເຄ. ໂອ້ ລູກບີກັບ ອັນນີ້ມັນໜັກເນາະ. ແມ່ນ ໜັກນຳສີເນາະ. ເບິ່ງນະ ບ້ານເຮົາກໍ 2800 ນະ ຕາມຮ້ານຄ້າທົ່ວໄປ. ຖ້າເປັນສີນ້ຳກໍ 2300 ເນາະ. ໂອ້ ໂອເຄ ພີ່ນ້ອງເອີຍເນາະ ນີ້ກໍຄືຄ່າວ ໄປ ໄປເລາະເບິ່ງຊິມອີກບາດໜຶ່ງເນາະ ເພາະວ່າມັນໃຊ້ງົບຫຼາຍ ພີ່ນ້ອງເອີຍ. ໂອ້ ສະເພາະສີຊື່ໆ ກະປ່ອງ ມັນຕ້ອງໃຊ້ສອງປ່ອງເພິ່ນວ່າ ປ່ອງລະ 5000 ບາດ. ໂອ້ ສີ ຕ້ອງເອົາຂອງແທ້ເລີຍເນາະ. ສຸດຍອດເລີຍພີ່ນ້ອງເອີຍ ຖືວ່າແພງເນາະ. ດຽວເຮົາຈະລາຍງານທາງ ອັນນ່າ ຜູ້ໃຫຍ່ອີກຄັ້ງໜຶ່ງ ຫຼືວ່າທາງແມ່ທ່ອນແກ້ວອີກຄັ້ງໜຶ່ງເນາະ ພີ່ນ້ອງເນາະ. ນີ້ນະພີ່ນ້ອງ ປະຕູປ່ອງຢ້ຽມ ເພາະວ່າບາງກີ້ນີ້ທາງວ່າລາເຂົ້າໄປເບິ່ງຄ່າວໆແລ້ວຊິ ສະເພາະລູກບີສີ່ລູກພີ່ນ້ອງເອີຍ. ສີນີ້ 3000 ປາຍ. 3000 ປາຍແມ່ນບໍ່ນີ້? ແມ່ນ. ມັນຖືກແດດຖືກອັນນີ້ກໍເນາະ. ແມ່ນ. ມັນຊິເຫຼື້ອມສະເໝີເລີຍແມ່ນບໍ່? ເປັນສີທາໃນສະເພາະອັນນີ້ໂຕ. ນີ້ເຫັນເຫຼື້ອມໆນີ້ເນາະ ເຂົາຮ້ອງສີມຸກ. ສີມຸກ. ແມ່ນ. ໂອ້ 3000 ປາຍເນາະ. ແມ່ນ. ອັນນີ້ບໍ່ມີປະຕູ ປະຕູກໍໄລ່ຂາດ. ບໍ່ ເຮົາຂາດຕົວນັ້ນໄດ້ນະ ມັນດິນລົງໄປຄ້ຳນີ້ໄລ່ຂາດໄລ່ຫັກໝົດ. ໂດຍ. ເພາະວ່າສີທີ່ສັ່ງມາເນາະ ອັນນີ້ຈະເປັນແດງໝົດເນາະ. ເປັນແດງໝົດ ຂ້າງໃນຈະເປັນແດງ ມັນເປັນພື້ນແດງ ຕົວນີ້ກໍຈະເປັນແດງເນາະ ແດງ ເປັນແດງ ທີ່ສັ່ງມາເປັນປ່ອງ. ນີ້ເປັນຄຳໝົດນີ້. ໂອ້ ມັນໃຊ້ເປັນປ່ອງເລີຍບໍ່? ແມ່ນ. ໂຕນີ້ເຮົາຈະທາອັນນີ້ ຕົວແດງຈະທາຕົວນີ້ໄປນຳ ແລ້ວກໍ ທາ ແລ້ວກໍທາເກັບລາຍລະອຽດນຳເນາະ. ແລ້ວກໍເກັບໜ້າປະຕູ. ໂອ້ ເກັບໜ້າປະຕູ. ທາອັນນີ້ນຳພ້ອມບໍ່? ແມ່ນ. ສີທີ່ຕົວນີ້ໃດ໋. ແມ່ນ. ມາແລ້ວຍັງມາແຄບຕົວນີ້ອີກບາດນີ້ ສີຄຳນີ້ມາລົງມາໃສ່ນີ້ບາດນີ້ ເປັນລາຍຂຶ້ນໄປນີ້. ໂອ້ ເສັດແຕ້ມລາຍເລີຍ. ຕົກຢູ່ປະມານນັ້ນແຫຼະເນາະ ໝົດປ່ອງໜຶ່ງ. ພໍດີ ພໍດີ ແມ່ນ ພໍດີປ່ອງໜຶ່ງໃຫ້ມັນເບິດພໍດີເລີຍເນາະ. ແມ່ນ ທາແຄບລາຍຕົວນີ້ນຳເນາະ. ແມ່ນ ມີຕົວລົງມາອີກ ຕົວນີ້ຈະທຸບອອກເດ້. ທຸບອອກແລ້ວເອົາອັນນັ້ນສົບໃສ່ບາດນີ້ນະ. ອັດບໍ່ໄດ້ ອັດບໍ່ໄດ້ ດິນກໍລະບໍ່ຫັນ ມັນອັດເຂົ້າໄປຊິຫັກ ຫັກຄືຕົວນັ້ນອີກ. ໂອ້ ຫັກເລີຍເນາະ. ຕົວນີ້ເຮົາມີວິທີແກ້ມັນ. ໂດຍ ໂດຍ. ແມ່ນສົບເຂົ້າ ສົບເຂົ້າ ເອົາບີມາສົບເຂົ້ານີ້ໂລດ. ໂດຍ ໂດຍ ໂດຍ. ໂອ້ ຖືວ່າແພງເນາະ ອັນບູລະນະຄັ້ງນີ້. ເພາະວ່າສີແດງອາດຈະມາທາຕົວນີ້ນຳເນາະ. ແມ່ນ. ທາຕົວນີ້ນຳເນາະ. ສີແດງກໍທາຕົວນີ້ນຳເນາະ. ແມ່ນ. ລາດປູນໃໝ່ແມ່ນບໍ່ ຈັ່ງເຮັດ ຈັ່ງທາ? ບໍ່ ຕັ້ງກ່ອນ ຕັ້ງກ່ອນ. ອັນນີ້ຕ້ອງແປງໃໝ່ບໍ່? ແມ່ນ. ອໍ ແປງໃໝ່ເບິດເນາະ. ແມ່ນ. ໂອ້ ສະຫຼຸບແລ້ວ ອັນສະເພາະສີເນາະພີ່ນ້ອງເນາະ ປ່ອງໜຶ່ງນີ້ 5000 ບາດເນາະ ແລະກະ ອັນນີ້ ບໍ່ລວມລູກບີເນາະ. ຈະທາແດງໝົດຄືເກົ່າ. ທາແດງ ແດງໝົດ. ທາຊ້ຳໄປຊ້ຳມາໃຫ້ມັນໜາເລີຍເນາະ. ເພາະວ່າສີແດງຈະທາກາວຊຸ່ມນີ້ ຊຸ່ມນີ້ ຊຸ່ມທາງນີ້. ໂດຍ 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 ໂດຍ. ໂອເຄ ໂອເຄ ພີ່ນ້ອງເນາະ. ນີ້ສີນ້ຳມັນ ບໍ່ແມ່ນສີນ້ຳ. ເນາະ. ມັນຈະເປັນແດງໝົດເລີຍເນາະ ທອງແບບນີ້. ໂດຍ ໂດຍ ໂດຍ. ງົບປະມານຖືວ່າຫຼາຍສົມຄວນເນາະ. ສະເພາະສີນີ້ 25,000 ພີ່ນ້ອງເອີຍ. ຕົວນີ້ ສີມັນນີ້ ປ່ຽນເປັນແດງ. ປ່ຽນເປັນແດງເບິດເລີຍເນາະ. ທຸບແລ້ວກໍໄດ້ແປງໃໝ່ເບິດເລີຍນີ້. ຕັ້ງກ່ອນ ຕັ້ງຕົວນັ້ນຂຶ້ນກ່ອນ ໄປຊົບ. ເນາະ ພີ່ນ້ອງເອີຍ. ແລ້ວກໍລວມຄ່າສ້າງນີ້ ຄ່າສ້າງນີ້ ຄ່າສ້າງເຮັດນີ້ເທົ່າໃດນີ້? ຕົກໄປ 15 16 ພັນ. 16,000 ບາດເນາະ ສະເພາະຄ່າສ້າງເນາະ. ແມ່ນ ສ້າງຄົນໃນບ້ານນີ້. ບ້ານນີ້. ໂອ້ຍ ພີ່ນ້ອງເອີຍ ດຽວເຮົາຕ້ອງຊື້ສີມາໃຫ້ເພິ່ນບູລະນະໃໝ່ເນາະ. ແຕ່ຂະໜາດນີ້ກໍຍັງອັນບໍ່ຢາກພໍ ພີ່ນ້ອງ. ທາງວ່າລະຊື້ມານະ ມັນມີປ່ອງແດງກັບປ່ອງອັນນັ້ນກໍ 4000 ປະມານ 5000 ນີ້ແຫຼະ ພີ່ນ້ອງເອີຍ ຕັງໜຶ່ງເນາະ. ເຈົ້າຈະຊື້ມາຫາ ມັນເປັນຂອງເກົ່າໆ ຕົວນີ້ເດ້. ບໍ່ ມັນບໍ່ຢາກໃຊ້. ສີປອມເນາະ ຕົວນີ້ເນາະ. ບໍ່ແມ່ນປອມ ໃຊ້ສຳລັບກີບບ້ານເຮົານີ້. ໂດຍ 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 ໂດຍ. ກີບບ້ານເຂົາ ມັກແບບນັ້ນໂລດ ມັນ ເອົ້າ ຊັ້ນນະກະຊິໄດ້ອັນນັ້ນເນາະ ຊິໄດ້ໄປອັນນ່າ ບອກທາງຜູ້ໃຫຍ່ເພິ່ນໃໝ່ອີກທີໜຶ່ງເນາະ. ໂດຍ ນະມັດສະການຍ່າເດີ ສະບາຍດີ. ໂດຍ ກໍຄືຕາມນີ້ແຫຼະເນາະຍ່າເນາະ. ແມ່ນໆໆ ຕາມນີ້ແຫຼະ. ໂດຍ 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 ໂດຍ. ຖືວ່າບໍ່ທຳມະດາພີ່ນ້ອງເອີຍ ສະເພາະສີ ສີນີ້ແພງທີ່ສຸດເນາະ. ງາມຫຍັງ ທີ່ຈະງາມ. ງາມໄດ້ຢືນພີ່. ນີ້ພີ່ນ້ອງເອີຍ ອັດບໍ່ໄດ້ ອັດບໍ່ໄດ້. ນີ້ພີ່ນ້ອງເອີຍ ກໍຍັງອັນນັ້ນຢູ່. ໂດຍ ເນາະ. ກໍຂໍຂອບອົກຂອບໃຈເດີ ທາງອັນແມ່ທ່ອນແກ້ວ ຜູ້ທີ່ປະກອບສ່ວນໃນການນັ້ນສ້າງສາ ບູລະນະພັດທະສິມມານີ້ແຫຼະ. ໂດຍ ແມ່ທ່ອນແກ້ວ ແລະ ແມ່ຕູ້ USA ເດີ. ແມ່ນ USA ກໍຂໍໃຫ້ເພິ່ນອາຍຸໝັ້ນຂວັນຍືນເດີ ເປັນຮົ່ມໂພໃຫ້ລູກໃຫ້ຫຼານ ອາຍຸໝັ້ນຂວັນຍືນ. ຂໍໃຫ້ເປັນຂອງທ່ານແກ້ວທ່ານທິບເດີແມ່ຍ່າເດີ. ສາທຸ ສາທຸ ຂໍໃຫ້ເປັນເສດຖີມະຫາເສດຖີເດີ. ສາ ທຸ ສາທຸ ສາທຸ ຈະເລີນພອນເນາະ ຈະເລີນໃນສິນໃນທຳພີ່ນ້ອງເອີຍ ທັງແມ່ທັງສອງທ່ານກໍໄດ້ ໃຫ້ເພິ່ນຢູ່ດີມີແຮງເນາະ ສ້າງສາວັດວາໄວ້ພີ່ນ້ອງເອີຍເນາະ. ເອົ້າ ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ທາງວາລາກໍໄດ້ມາອັນເບິ່ງສີເນາະ ມື້ນີ້ເນາະ ມາຖ່າຍທຳ ແຕ່ວ່າສີກໍຄິດວ່າມັນຊິຖືກເນາະ ສະຫຼຸບແລ້ວກໍພໍດີຖືກປ່ອງລະ 5,000 ບາດເນາະຍ່າ. ແມ່ນໆໆໆ. ແລ້ວກໍລູກບີນີ້ກໍສີ່ລູກມັນຖືກຢູ່ 2,000 ເນາະ. ແມ່ນໆ 2,200 2,200 ປ່ອງໜຶ່ງເນາະ ລູກບີເນາະ. ແມ່ນ ໆ. ແລ້ວທາງວາລາກໍໃຫ້ເພິ່ນສັ່ງບີມາກ່ອນເນາະ. ແມ່ນ. ແລ້ວກໍອັນເລື່ອງຂອງສີກໍອັນນ່າ ຊິຄ່ອຍຊື້ມາເນາະ. ແມ່ນໆໆໆ. ຊິຄ່ອຍຊື້ມາພີ່ນ້ອງເອີຍ ຊື້ໄປເທື່ອລະໜ້ອຍ. ອ່າຮະ. ແມ່ນ. 20,000 ມັນຖືກຢູ່ 10 ກວ່າລ້ານເນາະ. ແມ່ນໆ. 20,000 25,000 ບໍ່? 20,000 ເທົ່າໃດຈັກປີ? 20,000 ເທົ່າໃດ? 25,000. 25,000 ສະເພາະສີລວມເບິດເລີຍເນາະ. ແມ່ນ. 25,000 26,000 ປາຍໆ. 25,000 ພີ່ນ້ອງເອີຍເນາະ. ເອົາ ດຽວກໍຊິໄດ້ໄປພູດຄຸຍກັບຜູ້ໃຫຍ່ໃໝ່ອີກທີໜຶ່ງເດີຍ່າ. ໂດຍ ຕອນນີ້ເພິ່ນກໍຝາກມາຢູ່. ໂດຍ ຝາກມາຢູ່ 200 ເນາະ ແຕ່ວ່າ ເປັນ ໂດຍ ສະພານບຸນໃຫ້ແກ່ ອັນທາງແມ່ຕູ້ ອັນນັ້ນແຫຼະ ຫົວເມືອງນັ້ນແຫຼະ. ໂດຍ ໂດຍ ຂໍຂອບອົກຂອບໃຈທາງບ່າວຫຼ້າແຫຼະ. ໂດຍ ໂດຍ ຂໍໃຫ້ອາຍຸໝັ້ນຂວັນຍືນເດີ. ສາທຸ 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 ຂໍໃຫ້ສົມດັ່ງໃຈນຶກເດີ. ສາທຸ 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 ສາທຸເດີ. ປະກອບສ່ວນໃນວັດວາສາສະໜານີ້ແຫຼະ. ໂດຍ ໂດຍ ໂດຍ. ເອົ້າ ເພິ່ນກໍວ່າເປັນຮາກເຫງົ້າຂອງວັດເດ້. ໂດຍ ແມ່ນໆ. ບໍ່ວ່າຊິເຮັດກອງກະຖິນກໍຕ້ອງໄດ້ມາສູດຢູ່ໃນສິມນີ້. ໂດຍ ໂດຍ ເນາະ ສຳຄັນ. ໂດຍ ໂດຍ ໂດຍ. ຂໍໃຫ້ໄດ້ບຸນໄດ້ກຸສົນຫຼາຍໆເດີ. ສາທຸ ທາງຜູ້ໃຫ້ກໍໄດ້ເນາະ ຜູ້ບໍລິຈາກ ກໍເລີ່ມ ໂດຍ ອອກຕົນຍາດໂຍມຜູ້ມີຈິດໃຈໃສສັດທາເພິ່ນວ່າ. ໂດຍ ໂດຍ ໂດຍ. ກໍໄດ້ມາປະກອບສ່ວນແຫຼະ. ໂດຍ ປີ ໂດຍ 2025 ໄປແລ້ວເນາະ. ໂດຍ ໂດຍ. ຈົນຮອດຂວບ 2026 ແລ້ວເນາະ. ສ້າງໄປເລື້ອຍໆເນາະ. ສ້າງມາເລື້ອຍໆ ຍັງວ່າ ກໍຍັງບໍ່ສຳເລັດວ່າຊັ້ນຊະ. ຍັງຢູ່ພີ່ນ້ອງເນາະ. ທັງກະໂລທັງອັນນີ້ກັນເນາະ. ກະໂລກໍ ຫາກະເຊັດກະໂລເນາະ. ແມ່ນໆໆ. ຕໍ່ມາກະບູລະນະ ແມ່ນ ປະຕູ ບູລະນະແຫຼະ ແມ່ນ ປະຕູສິມຕໍ່ ພີ່ນ້ອງເອີຍ ທະຍອຍເຮັດຍັງວ່າ ຄ່ອຍໆໄປເນາະ. ແມ່ນໆ. ມູນຄ່າກະສູງພໍສົມຄວນພີ່ນ້ອງ. ແມ່ນໆ. ສະເພາະອັນສີຊື່ໆ ຍັງບໍ່ລວມຄ່າສ້າງພີ່ນ້ອງ. ແມ່ນ. ຄ່າສ້າງກໍ 15,000 ອີກບາດນີ້. ແມ່ນ. ອ້າວ ພີ່ນ້ອງເອີຍ ໂອເຄເນາະຍ່າເນາະ. ເອົາ ປ່ອຍໃຫ້ຍ່າໄປພັກຜ່ອນເນາະ. ທາງຂ້ານ້ອຍກໍຊິໄດ້ຂໍຕົວລ່ຳລາໄປກ່ອນເດີຍ່າເດີ. ເອົາ ສາທຸ ສາທຸ. ເອົາ ທາງວາລາກໍຊິຂໍຕົວລ່ຳລາໄປກ່ອນພີ່ນ້ອງເອີຍເນາະ. ໃຜທີ່ຢາກສົມທົບໃນເລື່ອງຂອງອັນນ່າ ສີເນາະ ແມ່ນ ບູລະນະປະຕູສິມກໍຄືຢ່າງທີ່ວາລາເວົ້າໄປໃນເບື້ອງຕົ້ນນະເນາະ. ບານປະຕູໜຶ່ງນີ້ສະເພາະສີພີ່ນ້ອງເອີຍ ແມ່ນ ປ່ອງລະ 5,000 ບາດເນາະ. ແມ່ນ. ແລະກະລູກບີຫາ 2,200 ເນາະ. ແມ່ນໆ. ມັນມີສີ່ຄູ່ ຄູ່ລະ 600 ເນາະ. ເອີຍ ແມ່ນ ລູກລະ 600 ລູກລະ 600. ໂອເຄ ພີ່ນ້ອງເອີຍ ເຂົ້າໃຈກັນຄືແນວນັ້ນເນາະ. ໃຜທີ່ຢາກສົມທົບອັນນ່າ ສ້າງວັດວາໃນຄັ້ງນີ້ເນາະ ພີ່ນ້ອງເອີຍ ກະ ແມ່ນ ຕິດຕໍ່ທາງວາລາໄດ້ເລີຍເນາະພີ່ນ້ອງ. ແມ່ນໆໆ. ຊິເປັນສະພານບຸນໃຫ້ເນາະ. ແມ່ນ. ຫຼືວ່າຢາກຕິດຕໍ່ມາທາງຍ່າໂດຍຕົງເລີຍກໍໄດ້ເນາະ. ແມ່ນໆ ກໍບໍ່ມີບັນຫາວ່າ. ໂດຍ ໃນບ້ານມັນກໍເວົ້ານຳກັນ. ໂດຍ ກໍບໍ່ມີບັນຫາ ກໍຍ່າບອກເບີເພິ່ນດູ ຕິດຕໍ່ມາເລີຍກໍໄດ້. ເບີໂທບໍ່? ໂດຍ. 95697145. ໂດຍ ໂດຍ ນີ້ແຫຼະກໍຄືເປັນເບີໂທຂອງທາງອັນວັດນີ້ແຫຼະພີ່ນ້ອງເນາະ. ແມ່ນ. ກໍຄືວ່າຕິດຕໍ່ທາງອັນ ທາງພະອາຈານ ຫຼືວ່າທາງຍ່າເພິ່ນກໍໄດ້ເລີຍເນາະ. ເຈົ້າ ເຈົ້າ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກະຊິໄດ້ໃຫ້ທາງຍ່າເພິ່ນໄປພັກຜ່ອນກ່ອນ ທາງວາລາກໍຊິໄດ້ຂໍຕົວລ່ຳລາໄປກ່ອນເນາະ. ເຮົາກໍຊິມາຕິດຕາມໄປເລື້ອຍໆ ພີ່ນ້ອງເອີຍ ເພາະວ່າ ແມ່ນ ໃນເລື່ອງຂອງສີນີ້ກະຊິໄດ້ໄປໂອ້ລົມກັບຜູ້ໃຫຍ່ເພິ່ນອີກທີໜຶ່ງ ພີ່ນ້ອງເອີຍ ວ່າເພິ່ນໄຫວບໍ່ໃນລາຄາສ່ຳນີ້ ພີ່ນ້ອງເອີຍເນາະ. ແລະກະ ທາແຕ່ບານປະຕູ ທາຕົວນີ້ພ້ອມ ແລະຕົວເສົານີ້ໄດ້ສີອັນທີ່ວ່າຊື້ມານີ້. ໂດຍ ໂດຍ ໂດຍເນາະ. ແມ່ນ ນີ້ເນາະ ຍັງບໍ່ທັນໄດ້ທາເນາະ. ແມ່ນໆ ແລະຂ້າງໃນອີກເນາະ. ຂ້າງໃນອີກ. ພີ່ນ້ອງເອີຍ. ແມ່ນ. ເອົາ ໂອເຄພີ່ນ້ອງ ທາງວາລາກໍຊິໄດ້ຂໍຕົວລ່ຳລາກ່ອນ. ເອົາ ພົບພໍ້ກັນໃໝ່ເນາະ ພົບພໍ້ກັນໃໝ່ອີກທີໜຶ່ງ ຄລິບໜ້າພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ບາຍບາຍ.